ໂອເຄ ເຈົ້າຍັງໂສດບໍ່? ຈີບໄດ້ບໍ່? ຈະເວົ້າເປັນພາສາອັງກິດແນວໃດ? ໂອເຄ ເຈົ້າຍັງໂສດບໍ່? ກໍຄື Are you single? Are you single? Are you single? ແປວ່າເຈົ້າຍັງໂສດບໍ່? ເຮົາສາມາດໃຊ້ໄດ້ໃນທຸກສະຖານະການເລີຍ ແລ້ວກໍຈີບໄດ້ບໍ່? ຖ້າເຮົາຈະເວົ້າແບບຕົງໆເລີຍກໍຄື Can I flirt with you? Can I flirt with you? Can I flirt with you? ອັນນີ້ແມ່ນເຮົາຈະເວົ້າໃນຮູບແບບທີ່ມັນຕົງໆເລີຍ, ແຕ່ຖ້າເຮົາຈະເວົ້າໃນແບບສຸພາບໆເນາະ, ຈະເວົ້າແບບວ່າ Are you single? Can I get to know you better? ຫຼືວ່າ better? Are you single? Can I get to know you better? ກໍແປວ່າຈີບໄດ້ບໍ່? ຫຼືວ່າອີກຮູບແບບໜຶ່ງເນາະ Are you single? Would it be okay if I asked you out sometime? Would it be okay if I asked you out sometime? ແປວ່າຈີບໄດ້ບໍ່ຄືກັນ. ແຕ່ສອງປະໂຫຍກນີ້ຈະເປັນປະໂຫຍກທີ່ແບບສຸພາບໆ ແລ້ວກໍເຮົາໄປເບິ່ງປະໂຫຍກທີ່ແບບເຂົາໃຊ້ໃນເພື່ອນສະໜິດໆ ທີ່ເປັນກັນເອງ ແລ້ວກໍຫຼິ້ນໆ ແບບເວົ້າອີ່ຫຍັງກໍໄດ້ເລີຍ. ໃນຮູບແບບທີ່ມັນເວົ້າໃຫ້ກັບເພື່ອນສະໜິດ ເຮົາຈະເວົ້າວ່າ Are you single? Can I shoot my shot? ມັນຈະໃນປະມານວ່າ ຄຸນຍັງໂສດຢູ່ບໍ່? ຂໍຈີບໜ່ອຍນະ ນະ ຂໍຈີບໜ່ອຍນະ. ເຮົາລອງອ່ານນຳກັນ Are you single? Can I shoot my shot? ຫຼືວ່າອີກປະໂຫຍກໜຶ່ງກໍ Are you single? Mind if I flirt a little? Are you single? Mind if I flirt a little? ວ່າຍັງໂສດຢູ່ປະ? ຂໍຈີບໜ່ອຍໄໝ? ໂອເຄ ມີແຕ່ເທົ່ານີ້ແຫຼະ. ມີແຕ່ຖ້າຕົວໃດເປັນປະໂຫຍດ ແລ້ວກໍນຳໄປໃຊ້. ມີອີ່ຫຍັງກໍຄອມເມັນລົງຢູ່ໃຕ້ຄລິບນີ້. So what about you? Are you single? ແລ້ວກ່ຽວກັບເຈົ້າດູ ເຈົ້າຍັງໂສດຢູ່ບໍ່? ຖ້າຍັງໂສດຢູ່ໃຫ້ຕອບວ່າ Yes, I am. ຖ້າບໍ່ໂສດແລ້ວກໍ No, I am not. ໂອເຄ comment down below.